ຂໍສູດຮັກສາຝ້າແດ່ ສາວຫຼ້າບອກເລີຍວ່າສູດສາວຫຼ້ານີ້ ບໍ່ຮູ້ວ່າຊິໄດ້ຜົນຫຼືບໍ່ນະ ແຕ່ເປັນສູດທີ່ສາວຫຼ້າກິນ ສາວຫຼ້າໃສ່ ແລ້ວກະສາວຫຼ້າເຮັດໃນປັດຈຸບັນນະ. ຫຼາຍຄົນກະທັກມາຂໍແດ່ ແຕ່ວ່າສາວຫຼ້າຝ້າຍັງເຕັມຢູ່ເນາະ ກະແນະນຳໄປ. ສາວຫຼ້າກ່ອນຕື່ນມາ ສາວຫຼ້າກະຈະມາເຮັດປະມານນີ້ເນາະ ກິນຢາຮໍໂມນເນາະ ປັບຮໍໂມນ ປັບເລືອດລົມຂອງເຮົາ ແລ້ວກະໝາກຫວ່ານຈະລະເຂ້ ຕື່ມຄວາມຊຸ່ມຊື່ນ ເພາະວ່າສາວຫຼ້າເປັນຄົນຜິວແຫ້ງ ກະມາໃສ່ເຊຣັມເພື່ອແບບຊ່ວຍລົດກາຝ້າເນາະ ໄປບລັອກການຜະລິດເມັດສີໃຫ້ເຮົາໄດ້ ແລ້ວກະຈະມາໃສ່ເປັນກັນແດດ ຊ່ວຍປົກປ້ອງກັນແດດ ບໍ່ໃຫ້ຝ້າເກົ່າຂອງເຮົາຫັ້ນເຂັ້ມ ແລ້ວກະບໍ່ໃຫ້ຝ້າໃໝ່ຫັ້ນເກີດຂຶ້ນ. ອັນນີ້ຄືຈຸດຫຼັກທີ່ສາວຫຼ້າເນັ້ນເປັນປະຈຳ ແລ້ວກະໃຊ້ແບບບໍ່ຂາດ 2 ຊົ່ວໂມງຕໍ່ເທື່ອໜຶ່ງ. ນອກຈາກໃສ່ກັນແດດແລ້ວ ສາວຫຼ້າກະຍັງຈະມາໃສ່ເປັນຮອງພື້ນກັນແດດອີກ ພັບອີກເທື່ອໜຶ່ງ ກະສະຫຼຸບແລ້ວກັນແດດສອງອັນຊ້ອນກັນ ແລ້ວສາວຫຼ້າກະຈະມາໃສ່ ແລ້ວກະກົດໆໃຫ້ມັນນຽນໄດ້ ຈະປະມານນີ້ເນາະ ປ້ອງກັນຜິວ ແບບຜິວພາຍໃນຫັ້ນນະ ໃຫ້ມັນມີເກາະປ້ອງກັນ ໃຫ້ມັນມີແນວໂອບແດ່ຈັກໜ່ອຍ. ສາວຫຼ້າກະຈະມາໃສ່ເປັນແປ້ງຮອງພື້ນອີກເທື່ອໜຶ່ງ ເປັນຊັ້ນໆ ປຽບທຽບກັບໄຂ່ ແລ້ວກະເປືອກໄຂ່ເນາະ. ສາວຫຼ້າກະລອງເຮັດເບິ່ງ ເພາະວ່າສາວຫຼ້າເປັນຄົນບໍ່ຄ່ອຍໄປໃສ່ແປ້ງ ຜ່ານມາກະເລີຍຈະມາລອງເຮັດ. ຫຼັງຈາກໃສ່ແປ້ງຮອງພື້ນ ກະຈະມາໃສ່ແປ້ງພັບອີກເທື່ອໜຶ່ງ ເປັນແປ້ງແບບນີ້ ກະຈະລູບໆໃຫ້ເຂົ້າກັນ ແລ້ວກະປະມານນີ້ເດີເຈົ້າ. ສາວຫຼ້າແຕ່ງໜ້າ ແຕ່ງໜ້ານີ້ບໍ່ໄດ້ໝາຍຄວາມວ່າສາວຫຼ້າຊິແຕ່ງແຕ່ໜ້າໃຫ້ໜ້າຂາວ ແຕ່ມັນຍັງເປັນເກາະປ້ອງກັນອີກຊັ້ນໜຶ່ງຈາກແສງແດດ. ສາວຫຼ້າກະຈະມາທົດລອງ ມື້ນີ້ເປັນມື້ທີສາມທີ່ສາວຫຼ້າແຕ່ງໜ້າ ແຕ່ເກົ່າຄືໜ້າດຳກວ່ານີ້ແຮງເດີເຈົ້າ ແລ້ວກະບໍ່ກ້າແຕ່ງໜ້າ ແຕ່ມາປັດຈຸບັນຫຼັງຈາກໃສ່ສູດນີ້ ຄືແບບກ້າເອົາກະແປ້ງລົງໜ້ານະ. ແລະນີ້ກະຄືໜ້າທີ່ແຕ່ງແລ້ວລຽບຮ້ອຍ ທຸກຄົນວ່າເປັນຈັ່ງໃດແດ່?